ໃຈນ້ອງກົມມະລີ. ສະບາຍດີພີ່ນ້ອງອີກຄັ້ງໜຶ່ງ ຄ່ຳແລງວັນນີ້ ແລະກໍເຊົ້າວັນນີ້ ທີ່ພະອົງຊົງໃຫ້ພວກເຮົາທຸກຄົນຍັງມີຊີວິດລົມຫາຍໃຈ, ປະທານໂອກາດ ແລະ ເວລາໃຫ້ພວກເຮົາປັບປຸງ ແກ້ໄຂວິນຍານເຮົາໃຫ້ຖືກຕ້ອງຕາມພະປະສົງຂອງພະເຈົ້າ. ພວກເຮົາທຸກຄົນເປັນຄົນຜິດໃນສາຍຕາພະເຈົ້າ ແລະກໍເປັນຄົນບາບໃນສາຍຕາພະເຈົ້າ. ແຕ່ລະຄົນນີ້ຕົກຢູ່ໃນຄຳສາບແຊ່ງຂອງພະເຈົ້າເບິດ. ພະອົງບໍ່ເອົາໂທດເຮົາ ກໍຍ້ອນວ່າເຮົາມາເຊື່ອໃນພະເຢຊູຄຣິດ. ບໍ່ແມ່ນເຊື່ອຍ້ອນຢູ່ໃນຫົວ, ແຕ່ເຮົາເຊື່ອຍ້ອນວ່າເຮົາວາງຊີວິດເຮົາ, ປົງຊີວິດເຮົາໃສ່ກຳມືຂອງພະເຈົ້າ ແລະ ໃຫ້ພະເຈົ້າເປັນຜູ້ນຳພາຢູ່ໃນໂລກນີ້. ອັນນີ້ລະ ພວກເຮົາຈຶ່ງໄດ້ຖືກໄຖ່ ຖືກໄຖ່ຈາກນະລົກບຶງໄຟນັ້ນ ເພາະວ່າຊີວິດຂອງພວກເຮົາຢູ່ໃນໂລກເປັນຊີວິດຊົ່ວຄາວເທົ່ານັ້ນ. ອີກບໍ່ດົນພວກເຮົາກໍຕ້ອງຕາຍຈາກໂລກນີ້ໄປ. ຄວາມຕາຍຄັ້ງທີສອງ ຄືຕາຍອອກຈາກພະເຢຊູຄຣິດ. ຕາຍຄັ້ງທີໜຶ່ງ ຕາຍອອກຈາກເລືອດເນື້ອເນື້ອໜັງ. ໝາຍຄວາມວ່າວິນຍານບໍ່ໄດ້ຢູ່ໃນເລືອດເນື້ອອີກຕໍ່ໄປ. ຕາຍອັນຄັ້ງໃຫຍ່ ມັນຄັ້ງທີສອງ ກໍຄືວ່າຕາຍຈາກພະຄຣິດ. ພະຄຣິດຈະສັ່ງ ຫຼືວ່າຖິ້ມວິນຍານພວກເຮົາລົງໄປນະລົກເບິດທຸກຄົນ ສຳລັບຜູ້ທີ່ບໍ່ເອົາຊີວິດໃຫ້ພະຄຣິດນຳພາ ເປັນແບບນັ້ນ. ອັນນັ້ນເອີ້ນວ່າພະຍາດ ເປັນພະຍາດ ພະຍາດທີ່ເຮົາບໍ່ຢາກໃຫ້ພະເຈົ້າປົວເຮົານັ້ນ. ທຸກຄົນເປັນພະຍາດ ແລ້ວກໍມີພະຍາດຢູ່ໃນຕົວເຂົາເບິດ. ບໍ່ໄດ້ໝາຍເຖິງພະຍາດຢູ່ໃນເລືອດເນື້ອ, ໝາຍເຖິງພະຍາດຝ່າຍວິນຍານ. ພະຍາດອິດສາ, ພະຍາດເວົ້າຫຼາຍ, ພະຍາດຄວາມຢາກ, ທຸກໆພະຍາດທີ່ພະເຢຊູຄຣິດ ບໍ່ໃຫ້ພະເຢຊູຄຣິດລ້າງນັ້ນ ມັນຈະຕິດເຮົາໄປ ມັນຈະຕິດຢູ່ໃນເຮົາ ແລ້ວກໍດູດດຶງເຮົາລົງໄປນະລົກບຶງໄຟ. ຢູ່ໃນພະຄຳພີມັດທາຍບົດທີ 8 ຂໍ້ທີ 1 ຫາຂໍ້ທີ 4 ຂໍ້ທີ 1 ຫາຂໍ້ທີ 4 ໄດ້ບອກເຮົາວ່າຊາຍຄົນໜຶ່ງເປັນພະຍາດ. ພະຍາດນີ້ ພະເຢຊູຄຣິດຈະບໍ່ໄດ້ເວົ້າເຖິງພະຍາດຝ່າຍເລືອດເນື້ອ, ແຕ່ພະຍາດຝ່າຍຈິດໃຈ, ພະຍາດຝ່າຍວິນຍານ, ເບິດທຸກຄົນເປັນພະຍາດ. ເພາະສະນັ້ນນະ ພະເຢຊູຄຣິດຈຶ່ງເປັນແພດຜູ້ທີ່ປະເສີດເຂົ້າມາໃນໂລກນີ້ ມາປິ່ນປົວພະຍາດຝ່າຍຈິດໃຈ, ພະຍາດຂີ້ຢ້ານ, ພະຍາດຕັດສິນໃຈຜິດ, ພະຍາດຢູ່ໃນເຮົານີ້ ທຸກໆຢ່າງທີ່ເຮົາເປັນນັ້ນ ເຮົາຮູ້ຈັກວ່າເຮົາ ຈຸດອ່ອນໃນເຮົາແມ່ນຫຍັງ. ຄືງານຟື້ນຟູນີ້ນະ ງານຟື້ນຟູເຮົາໄດ້ບອກເຮົາວ່າ ບອກກັນວ່າ ຂ້ອຍມີຄວາມອ່ອນແອແນວນັ້ນ, ຂ້ອຍເປັນຄົນອ່ອນແອແບບນີ້, ຂ້ອຍຈຶ່ງບໍ່ໄດ້ເຂັ້ມແຂງກັບພະເຈົ້າ. ອັນນັ້ນກໍເປັນພະຍາດອັນໜຶ່ງທີ່ເຮັດບໍ່ໃຫ້ເຮົາເຂົ້າໃກ້ຊິດພະເຈົ້ານະ. ຂ້ານ້ອຍຈະອ່ານຢູ່ໃນມັດທາຍບົດທີ 8 ຂໍ້ທີ 1 ຫາຂໍ້ທີ 4. ເມື່ອພະເຢຊູເຈົ້າສະເດັດລົງມາຈາກພູແລ້ວ, ປະຊາຊົນຢ່າງຫຼວງຫຼາຍກໍຕິດຕາມພະອົງໄປ. ຊາຍຄົນໜຶ່ງກໍເປັນພະຍາດຂີ້ທູດ ໄດ້ມາຫາພະອົງໂດຍກົ້ມຂາບລົງ ແລະ ເວົ້າວ່າ, ພະອົງເຈົ້າເອີຍ, ຖ້າພະອົງພໍໃຈ ຊົງໂຜດຂ້ານ້ອຍ. ພະອົງກໍໂຜດໃຫ້ຂ້ານ້ອຍດີສະອາດໄດ້. ຂໍ້ທີ 3 ພະເຢຊູເຈົ້າໄດ້ເດມືອອກໄປ ແລະ ແຕະຕ້ອງຄົນນັ້ນ ແລະ ກ່າວວ່າ, ເຮົາພໍໃຈໃຫ້ເຈົ້າດີ, ຈົ່ງດີສະອາດສາ. ໃນທັນໃດນັ້ນ ຊາຍຜູ້ນັ້ນກໍດີພະຍາດ. ເອເມນ. ແລ້ວພະເຢຊູເຈົ້າກໍຊົງກ່າວແກ່ລາວວ່າ, ຈົ່ງຟັງໃຫ້ດີ, ຢ່າເວົ້າເລື່ອງນີ້ສູ່ຜູ້ໃດຟັງ, ແຕ່ຈົ່ງໄປຫາປະໂລຫິດ ເພື່ອໃຫ້ເພິ່ນກວດເບິ່ງເຈົ້າ, ແລະ ເພື່ອເພິ່ນເປັນຫຼັກຖານໃຫ້ທຸກຄົນເຫັນວ່າເຈົ້າດີສະອາດ. ຈົ່ງຖວາຍເຄື່ອງບູຊາຕາມທີ່ໂມເຊໄດ້ສັ່ງໄວ້. ເອເມນ. ຂອບຄຸນພະເຈົ້າ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະບິດາ, ພະອົງຜູ້ຊົງເປັນພະເຈົ້າຜູ້ຍິ່ງໃຫຍ່, ຜູ້ທີ່ສ້າງພວກຂ້ານ້ອຍເຂົ້າມາໃນແຜ່ນດິນໂລກນີ້, ຜູ້ທີ່ຕາຍໄຖ່ຄວາມຜິດບາບພວກຂ້ານ້ອຍ. ພະບິດາເຈົ້າຂ້າ, ຂໍພະອົງຊົງນຳພາ ໃຫ້ເຂົ້າໃຈຄວາມລຶກລັບຂອງພະອົງ, ໃຫ້ພວກຂ້ານ້ອຍໄດ້ກິນພະວັດຈະນະຂອງພະອົງເຂົ້າໄປສູ່ຊີວິດຈິດວິນຍານ, ເພື່ອພວກຂ້ານ້ອຍທຸກຄົນຈະໄດ້ເປັນຄົນໃໝ່, ຖືກຕັກເຕືອນ ແລະ ປັບປຸງຈິດວິນຍານພວກຂ້ານ້ອຍຢູ່ໃນລະບຽບວິໄນຂອງພະອົງເຈົ້າເຖີດ. ພະບິດາເຈົ້າຂ້າ, ພວກຂ້ານ້ອຍທຸກຄົນກໍມາຫຼັບຕາອະທິຖານ ຄວາມຫວັງຄວາມເຊື່ອມາໃນພະນາມ ອົງພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າ. ພີ່ນ້ອງຕິດຕາມໄປນຳກັນ. ພະຄຳຂອງພະເຈົ້າບໍ່ໄດ້ມາແປໃສ່ເລືອດເນື້ອເນື້ອໜັງ, ບໍ່ໄດ້ມາສອນເຮົາເລື່ອງທຳມາຫາກິນ, ບໍ່ໄດ້ມາເຮັດໃຫ້ເຮົາເປັນຄົນສະຫຼາດ ຫຼື ເປັນຄົນໂງ່, ແຕ່ພະອົງເຂົ້າມາໃນໂລກນີ້ ເພື່ອໃຫ້ເຮົານີ້ຖືກພົ້ນຈາກນະລົກບຶງໄຟ, ໄຖ່ເຮົາອອກຈາກການສາບແຊ່ງຂອງພະເຈົ້າ. ອັນນັ້ນ, ໂຕນັ້ນລະໂຕຈຸດໃຫຍ່, ແຕ່ລະຄົນຕ້ອງຕິດຕາມຄວາມພົ້ນຈາກນະລົກບຶງໄຟ, ຕິດຕາມຄວາມພົ້ນ, ບໍ່ຢາກລົງໄປນະລົກ, ເພາະເຮົາຖືກສາບແຊ່ງແລ້ວ. ເພາະພະເຈົ້າສາບແຊ່ງໂລກທີ່ເຮົາຢູ່ນີ້. ເມື່ອພະເຢຊູເຈົ້າສະເດັດລົງມາຈາກພູແລ້ວ, ປະຊາຊົນຫຼວງຫຼາຍກໍຕິດຕາມພະອົງໄປ. ເປັນຫຍັງ? ຄຳຖາມ, ພວກປະຊາຊົນຈຶ່ງຕິດຕາມພະເຢຊູຄຣິດໄປ. ມີອັນໃດແດ່ທີ່ພະຄຣິດເຮັດ ແລະ ຄົນອື່ນໆເຮັດບໍ່ໄດ້ນັ້ນ? ຄືການປົວພະຍາດ. ຊາຍຄົນໜຶ່ງທີ່ເປັນພະຍາດຂີ້ທູດ ໄດ້ມາຫາພະອົງໂດຍກົ້ມຂາບລົງ ແລະ ເວົ້າວ່າ, ພະອົງເຈົ້າເອີຍ, ຖ້າພະອົງພໍໃຈຊົງໂຜດຂ້ານ້ອຍ, ພະອົງກໍໂຜດໃຫ້ຂ້ານ້ອຍສະອາດໄດ້. ຢູ່ໃນນີ້ເຮົາເຫັນວ່າຊາຍຄົນນີ້ນີ້ ທີ່ເປັນພະຍາດຂີ້ທູດນີ້ ເປັນຫຍັງຈຶ່ງເປັນພະຍາດຂີ້ທູດ, ຈຶ່ງປຽບທຽບໃສ່ພະຍາດຂີ້ທູດ ຫຼືວ່າເປັນພະຍາດຂີ້ທູດນີ້? ເພາະສະໄໝນັ້ນ ຂີ້ທູດນີ້ບໍ່ມີຜູ້ໃດປົວໄດ້, ບໍ່ມີຜູ້ໃດປົວໄດ້. ພະຍາດນີ້ມັນກໍຕິດກັນອີກ, ຕິດກັນລາມໆໄປ, ແລ້ວບໍ່ມີໃຜປົວໄດ້ເລີຍນີ້. ເພາະສະນັ້ນ ລາວຈຶ່ງເຊື່ອວ່າພະຄຣິດນີ້ປົວໄດ້. ເມື່ອລາວເຂົ້າມາຫາພະເຢຊູຄຣິດ, ລາວບໍ່ໄດ້ຖາມພະເຢຊູວ່າ, ພະເຢຊູເອີຍ, ພະອົງປົວຂ້ານ້ອຍໄດ້ຢູ່ບໍ່? ລາວບໍ່ໄດ້ວ່າເລີຍ, ລາວເຊື່ອ ແລ້ວກໍຕາຍໃຈຢູ່ໃນວິນຍານຂອງລາວ. ລາວຈຶ່ງມາກົ້ມຂາບອັດຕະໂນມັດເລີຍ, ກົ້ມຂາບລົງ, ເພາະຕົວເອງເຊື່ອວ່າພະຄຣິດປົວໄດ້. ໂຕນີ້ລະໂຕພະເຈົ້າຢາກເຫັນຫົວໃຈຂອງເຮົານະ. ເຮົາຕ້ອງເຊື່ອວ່າພະອົງເຮັດໄດ້ທຸກຢ່າງກັບຊີວິດຂອງເຮົານະ. ເຮົາຈະເປັນຄົນພະຍາດອັນໃດກໍຢ່າ, ພະເຈົ້າລ້າງ, ພະເຈົ້າປົວ, ພະເຈົ້າປິ່ນປົວໄດ້ເບິດທຸກຄົນເລີຍ. ມີແຕ່ວ່າເຮົາມາກົ້ມຂາບພະເຈົ້າແລ້ວຫຼືບໍ່? ເຮົາຍອມໃຫ້ພະເຈົ້າປົວວິນຍານເຮົາຫຼືບໍ່? ໂຕນີ້ ໂຕເຮົາມີຄຳຖາມເຮົາເອງນະ. ຖ້າຫາກບໍ່ໃຫ້ພະເຈົ້າປົວລະ, ເຮົາຈະເປັນຄົນພະຍາດຄືເກົ່າ, ພະຍາດຝ່າຍວິນຍານຄືເກົ່າ, ພະຍາດຂີ້ລັກມັກໄດ້, ພະຍາດເວົ້າຄົນນິນທາ, ພະຍາດຢາກບໍ່ອີ່ມຈັກເທື່ອ. ມີບໍ່ພະຍາດໂຕນີ້? ມີເບິດທຸກຄົນເລີຍ. ເພາະສະນັ້ນ ເຮົາຂອບຄຸນພະເຈົ້າ ຄືພະເຢຊູຄຣິດ ເພິ່ນໄດ້ມາຕາຍໄຖ່ຊີວິດຂອງພວກເຮົາ ເພື່ອໃຫ້ເຮົານີ້ຫາຍດີເປັນປົກກະຕິ. ພະຄຳພີເວົ້າວ່າ, ພະອົງເຈົ້າເອີຍ, ຖ້າພະອົງພໍໃຈຊົງໂຜດຂ້ານ້ອຍນະ, ຖ້າພະອົງຢາກປົວຂ້ານ້ອຍ, ພະອົງກໍປົວໄດ້, ຖ້າພະອົງບໍ່ຢາກປົວ, ພະອົງກໍບໍ່ປົວ. ຄວາມເຊື່ອລາວແດ່ນີ້. ເພາະຂ້ານ້ອຍຮູ້ຢູ່ແລ້ວວ່າພະອົງປົວໄດ້. ຂ້ານ້ອຍບໍ່ມີສົງໄສວ່າພະອົງຈະປົວບໍ່ໄດ້, ເພາະຂ້ານ້ອຍຕາຍໃຈຈຶ່ງມາກົ້ມຂາບນະ. ແລ້ວກໍຂຶ້ນກັບພະອົງອີກ, ບໍ່ແມ່ນຂຶ້ນກັບຂ້ານ້ອຍ. ຖ້າພະອົງຢາກໃຫ້ຂ້ານ້ອຍຕາຍ, ພະອົງກໍໃຫ້ຕາຍ. ຖ້າພະອົງຢາກໃຫ້ຂ້ານ້ອຍຍັງ, ພະອົງກໍໃຫ້ຍັງ. ຢາກປົວກໍປົວ, ບໍ່ຢາກປົວກໍບໍ່ປົວ. ຂຶ້ນກັບພະເຈົ້າ. ອັນນີ້ເປັນຄວາມເຊື່ອຂອງຊາຍຄົນນີ້ ທີ່ພະເຈົ້າຊອກຫາຫົວໃຈແບບນີ້ລະ. ບໍ່ມີວ່າເປັນຫຍັງອີກ, ບໍ່ແມ່ນເປັນຫຍັງພະອົງຄືເປັນຈັ່ງຊັ້ນ ຄືເປັນຈັ່ງຊີ້, ບໍ່ໄດ້ວ່າ. ມີແຕ່ວ່າ ພະເຈົ້າເອີຍ, ຖ້າພະອົງພໍພະໄທ, ຖ້າພະອົງຢາກປົວ, ຂ້ານ້ອຍກໍຫາຍດີ. ຖ້າພະອົງບໍ່ຢາກປົວ, ກໍຂຶ້ນກັບພະອົງ. ເປັນແນວນັ້ນ. ພະອົງເຈົ້າເອີຍ, ຖ້າພະອົງພໍໃຈຊົງໂຜດໃຫ້ຂ້ານ້ອຍ, ພະອົງກໍໂຜດໃຫ້ຂ້ານ້ອຍດີສະອາດໄດ້. ເອແມນ. ຂອບຄຸນພະເຈົ້າ. ຄວາມເຊື່ອເຮັດໃຫ້ເປັນອິດສະຫຼະນີ້. ຂໍ້ທີ 3 ເຮົາຈະເຫັນອີກຢູ່ນີ້ຄຳໜຶ່ງວ່າ ພະເຢຊູເຈົ້າໄດ້ເດມືອອກໄປແຕະຕ້ອງຄົນນັ້ນ ແລະ ກ່າວວ່າ ເຮົາພໍໃຈໃຫ້ເຈົ້າດີ, ຈົ່ງດີສະອາດສາ. ໃນທັນໃດນັ້ນ ຊາຍຜູ້ນັ້ນກໍດີພະຍາດປຸບປັບເລີຍ. ແປວ່າຫຍັງຫັ້ນ? ເຮົາຖືກໄຖ່ ພະຍາດເຮົາຖືກປົວ. ເຫັນບໍ່? ເມື່ອເຮົາມາເຊື່ອ ຮັບດ້ວຍປາກ ເຊື່ອດ້ວຍໃຈນະ, ເຮົາມາເຊື່ອປຸບປັບນີ້ ແມ່ນໃຜຖ້າສອງສາມມື້ຈັ່ງໄດ້ໂລ່ງໃຈ, ຈຶ່ງຖືກປົດປ່ອຍ? ຖ້າຢູ່ບໍ່? ບໍ່. ພິບຕາດຽວເລີຍ. ຄຳມີແຕ່ວ່າເອແມນແລ້ວ ຄາວດຽວ ຂ້ອຍຄືໂລ່ງໃຈແທ້ ຂ້ອຍຄືມີແຮງແທ້ ຂ້ອຍບໍ່ເຄີຍໄດ້ແບບນີ້ມາຈັກເທື່ອ ໃຈຂ້ອຍກໍໂລ່ງ ນອນກໍຫຼັບສະບາຍ ຄືກັບນ້ອງລຸນເພິ່ນມາເຊື່ອມື້ວານນີ້ນະ ຖືກປົດປ່ອຍພິບຕາດຽວເລີຍໂລດ ນອນກໍຫຼັບສະບາຍອີກ ບໍ່ເຄີຍນອນຫຼັບຈັກເທື່ອແບບນີ້ ແລ້ວບໍ່ເຄີຍໄດ້ໂລ່ງໃຈຈັກເທື່ອແບບນີ້. ນັ້ນລະ ຍັງມີຫຼາຍຢູ່ອີກທີ່ພະເຈົ້າຈະເອົາໃຫ້ເຮົາ ເມື່ອເຮົາຕິດຕາມພະເຈົ້າໄປນັ້ນ. ພິບຕາດຽວນີ້ລະ ພະຍາດເຮົາຖືກປິ່ນປົວ ລ້າງດ້ວຍເລືອດຂອງອົງພະເຢຊູຄຣິດ ພະຍາດອັນໃດກໍຢ່າຖືກສະອາດເລີຍ. ຫຼືວ່າມັນຍັງຢູ່ບໍ່? ຖ້າຍັງຢູ່ ເປັນຫຍັງຄືບໍ່ມາກົ້ມຂາບຕໍ່ອົງພະເຢຊູຄຣິດ ກົ້ມຂາບຢູ່ໃນຫ້ອງນັ້ນ ເຂົ້າໄປໃນຫ້ອງອັດປະຕູໄວ້ ພະເຈົ້າເອີຍ ຂໍພະອົງຊົງເອົາພະຍາດຂອງຂ້ານ້ອຍອອກແດ່ ເປັນຫຍັງມັນຄືຄາຢູ່ນີ້? ແລະພະເຈົ້າຕອບຄຳອະທິຖານທຸກຄົນເລີຍ ເພາະເຮົາເຊື່ອ ເຮົາຈຶ່ງອະທິຖານ. ເຫັນບໍ່ ຍິງເລືອດຕົກ 12 ປີນະ ເງິນກໍຈົນເບິດ ທຸກຍາກກໍຍ້ອນພະຍາດນັ້ນລະ. ໝໍແຕ່ລະໝໍນີ້ໄປຫາໝໍ ບໍ່ມີໝໍຄົນໃດຈະປົວລາວໄດ້ ກໍເພາະມັນເປັນພະຍາດຝ່າຍວິນຍານ ພະຍາດຈິດໃຈ. ແຕ່ລາວຮູ້ຈັກວ່າພະເຢຊູຄຣິດປົວໄດ້. ລາວນຶກໃນໃຈ ຖ້າຂ້ານ້ອຍໄດ້ຈັບເສື້ອຄຸມຂອງພະເຢຊູຄຣິດ ຂ້ານ້ອຍຈະຫາຍດີໂລດ. ອັນນີ້ເປັນຄວາມເຊື່ອຂອງຍິງຄົນນັ້ນ. ຄົນກໍບັກຫຼາຍໆອີກ ຍ່າງເຂົ້າໄປ ຍ່າງເຂົ້າໄປ ຄົນບັກຫຼາຍບໍ່ເຖິງ ຂໍເຂົ້າໄປ ທາງເຂົ້າໄປກໍບໍ່ເຖິງພະເຢຊູຄຣິດ ຈົນໄດ້ແຍ່ເຂົ້າໄປ ແຍ່ເຂົ້າໄປ ຜູ້ດີໄດ້ຈັບເສື້ອພະເຢຊູຄຣິດປັບໂລດ. ວິນຍານຂອງລາວຫັ້ນນະ ລາວວ່າ ຖ້າຂ້ານ້ອຍໄດ້ຈັບເສື້ອພະເຢຊູ ຈັບເສື້ອຄຸມນີ້ ຂ້ານ້ອຍຈະຫາຍດີ. ພຽງແຕ່ຄິດແບບນັ້ນນະ ເຂົ້າໃຈແບບນັ້ນນະ ຮູ້ແບບນັ້ນນະ ເຮົາກໍເລີຍເຮັດຕາມທີ່ເຮົາເຂົ້າໃຈ. ເມື່ອໄດ້ໄປຈັບເສື້ອພະເຢຊູຄຣິດແລ້ວ ລິດເດດຂອງພະອົງອອກມາ ປິ່ນປົວຍິງຄົນນີ້ອັດຕະໂນມັດເລີຍ ເພາະຍິງຄົນນີ້ສະແຫວງຫາຢາກຖືກປິ່ນປົວມາຈາກພະເຈົ້າ. ຈົ່ງເຄາະ ຈົ່ງສະແຫວງຫາ ເຈົ້າຈະໄດ້ພົບ ພະຄຳພີເວົ້ານັ້ນ. ຈັບເສື້ອຖືກປິ່ນປົວພິບຕາດຽວເລີຍໂລດ. ພະເຢຊູຮູ້ຈັກວ່າຜູ້ໃດຈັບ ແຕ່ພະອົງຕ້ອງຖາມ ເພື່ອໃຫ້ຄົນໄດ້ຮູ້ຈັກວ່າແມ່ນໃຜຈັບເສື້ອເຮົາ. ພວກສາວົກວ່າ ໂອ້ຍ ອາຈານເອີຍ ພະອາຈານເອີຍ ໃຜຊິຮູ້ຈັກ ຄົນຫຼວງຫຼາຍ ໃຜຊິຮູ້ຈັກ ຄົນກໍແຍ່ກັນຢູ່. ແຕ່ຍິງຄົນນັ້ນໄຫ້ຢູ່ ຢ້ານສັ່ນສະເທືອນ ຢ້ານມີຄວາມຜິດ. ຂ້ານ້ອຍນີ້ລະ ພະອົງເອີຍ ຂ້ານ້ອຍນີ້ລະ ຈັບເສື້ອຄຸມພະອົງ. ພະເຢຊູກໍບອກວ່າ ຈົ່ງໃຫ້ເຈົ້າດີພະຍາດເດີນາງເອີຍ. ລາວກໍດີທັນທີ. ນັ້ນລະ ລາວຖືກໄຖ່ ພະຍາດລາວຖືກໄຖ່ ຖືກລ້າງດ້ວຍເລືອດພະເຢຊູຄຣິດ ພິບຕາດຽວເລີຍໂລດ. ພະຄຳພີວ່າ ພະເຢຊູເຈົ້າເດມືອອກໄປແຕະຕ້ອງຄົນນັ້ນ ແລະກ່າວວ່າ ເຮົາພໍໃຈໃຫ້ເຈົ້າດີ ຈົ່ງດີສະອາດສາ. ໃນທັນໃດນັ້ນ ຊາຍຜູ້ນັ້ນກໍດີພະຍາດ. ເອເມນ. ຂໍ້ທີ 4 ແລ້ວພະເຢຊູເຈົ້າກໍຊົງກ່າວແກ່ລາວວ່າ ຈົ່ງຟັງໃຫ້ດີ ຢ່າເວົ້າເລື່ອງນີ້ສູ່ຜູ້ໃດຟັງ. ໂອ້ ເປັນຫຍັງພະເຢຊູຄຣິດຈຶ່ງບໍ່ຢາກໃຫ້ເຮົາເວົ້າເນາະ? ຄຶດເບິ່ງ ພີ່ນ້ອງ ຄຶດເບິ່ງ. ຮູ້ບໍ່? ຄົນດີພະຍາດນະ ກັບຄົນບໍ່ດີພະຍາດນະ ເຮົາແນມເບິ່ງເຮົາກໍຮູ້ຈັກ. ເພາະພະຍາດນີ້ມັນບໍ່ແມ່ນພະຍາດທີ່ອັນນັ້ນນ້ອຍໆ ມັນເປັນພະຍາດທີ່ຢູ່ໃນຊີວິດຂອງເຂົາຫຼາຍປີສິສາດມາແລ້ວ. ຫຼາຍປີສິສາດມາແລ້ວ. ສະເພາະຢູ່ໃນນີ້ນະ ຊີວິດຖືກປ່ຽນແປງ. ຄົນທີ່ດີພະຍາດ ຊີວິດເຂົາຖືກປ່ຽນໃດ໋. ເຂົາມີໜ້າຕາຊື່ນບານ. ເຂົາບໍ່ໂສກເສົ້າອີກຕໍ່ໄປ. ເຂົາມີໜ້າຊື່ນຕາບານເມື່ອເຂົາດີພະຍາດແລ້ວ. ເພາະສະນັ້ນແລ້ວ ຜູ້ທີ່ເປັນປະໂລຫິດນັ້ນຮູ້ຈັກກັບຊາຍຄົນນີ້ເປັນຂີ້ທູດນະ. ແນມເບິ່ງກໍຮູ້ຈັກເຕັມໜ້າເຕັມຕາຢູ່ຂີ້ທູດນີ້. ເຮົາແນມເບິ່ງເຮົາກໍຮູ້ຈັກຄົນທີ່ເສົ້າໝອງ, ຄົນທີ່ບໍ່ມີຊີວິດຊີວາ, ເຮົາກໍຮູ້ຈັກ. ເພາະເຂົາຖືກຄອບງຳດ້ວຍວິນຍານຊົ່ວຮ້າຍ, ດ້ວຍຄວາມມືດ, ກະວົນກະວາຍນຳທຳມາຫາກິນ, ເຮົາຮູ້ຈັກ. ເຂົາທຸກຄືຫຍັງນີ້ເຮົາຮູ້ຈັກ. ເມື່ອເຂົາຖືກປົດປ່ອຍແລ້ວ ເຂົາແຕກຕ່າງເດ້ບັດນີ້, ໜ້າຕາເຂົາຊື່ນບານ, ວິນຍານເຂົາໃສສະອາດບັດນີ້, ເຂົາກະຕືລືລົ້ນບັດນີ້, ຢາກເວົ້າເລື່ອງພະເຈົ້າຫັ້ນເດ້. ເຮົາເຫັນພໍແຮງວ່າຄົນທີ່ຖືກປ່ຽນແປງເປັນແບບນີ້, ຄົນດີພະຍາດເປັນແບບນີ້ລະ, ເປັນແບບນີ້ລະ, ຄົນດີພະຍາດນະ. ເພາະສະນັ້ນພະເຢຊູຈຶ່ງບອກວ່າ ເຈົ້າບໍ່ຕ້ອງເວົ້າໃຫ້ຜູ້ໃດຟັງວ່າເຈົ້າດີພະຍາດ, ໃຫ້ເຈົ້າຍ່າງກາຍໜ້າບ້ານປະໂລຫິດຫັ້ນ, ເຂົາຈະເບິ່ງເຈົ້າແລ້ວເຂົາຈະປະຫຼາດໃຈວ່າແມ່ນຜູ້ໃດປິ່ນປົວ. ກໍມີແຕ່ພະເຈົ້າອົງດຽວເທົ່ານັ້ນລະ ຜູ້ທີ່ຕາຍເທິງໄມ້ກາງແຂນ ຜູ້ທີ່ຂຶ້ນມາຈາກຄວາມຕາຍ ນາມວ່າເຢຊູຄຣິດ ນາມຍິ່ງໃຫຍ່ຢູ່ໃນໂລກນີ້. ຜູ້ໃດມີນາມອົງພະເຢຊູຄຣິດຢູ່ໃນຈິດໃຈຂອງເຂົາ ຜູ້ນັ້ນລະຈະໄດ້ພົ້ນ ພົ້ນທຸກຢ່າງເລີຍນະ ການສາບແຊ່ງຂອງພະເຈົ້າ. ຈົ່ງຟັງໃຫ້ດີ ຢ່າເວົ້າເລື່ອງນີ້ໃຫ້ຜູ້ໃດຟັງ ແຕ່ຈົ່ງໄປຫາປະໂລຫິດ ເພື່ອໃຫ້ເພິ່ນກວດເບິ່ງເຈົ້າ ແລ້ວເພື່ອເປັນຫຼັກຖານໃຫ້ທຸກຄົນເຫັນວ່າເຈົ້າດີສະອາດ ເປັນແສງສະຫວ່າງ ເປັນແສງສະຫວ່າງໃຫ້ສຳລັບຄົນ. ເພາະແຕ່ກີ້ເຮົາຢູ່ໃນຄວາມມືດ ຖືກປິດບັງປົກຄອບງຳດ້ວຍວິນຍານຊົ່ວຮ້າຍ ຜີມານຊາຕານ ແລະ ບໍລິວານຂອງມັນນະ. ພະຍາດທີ່ມັນຢູ່ໃນເຮົານີ້ ເຮັດໃຫ້ເຮົານີ້ບໍ່ຈະເລີນຂຶ້ນໃນພະເຢຊູຄຣິດ, ເຮັດໃຫ້ເຮົານີ້ທໍ້ຖອຍ, ເຮັດໃຫ້ເຮົານີ້ອ່ອນກຳລັງ. ເມື່ອຮັບເອົາພະເຢຊູຄຣິດແລ້ວ, ສາລະພາບແລ້ວ, ພະເຈົ້າເອົາເລືອດຂອງເພິ່ນລ້າງ ເຮົາເປັນຄົນໃໝ່, ສ້າງຂຶ້ນໃໝ່. ຍ່າງໄປທີ່ໃດ ເຂົາກໍເຫັນວ່າຜູ້ນີ້ເປັນລູກພະເຈົ້າ. ເພາະສະນັ້ນລະ ພະເຢຊູຄຣິດຈຶ່ງບອກວ່າ ບໍ່ຕ້ອງເວົ້າໃຫ້ໃຜຟັງ, ເຂົາຈະເຫັນເອງ. ບໍ່ຕ້ອງບອກດອກວ່າເຈົ້າຮູ້ເລື່ອງພະເຈົ້າ, ບໍ່ຕ້ອງບອກດອກວ່າເຈົ້າເປັນຄຣິສຕຽນ, ເພາະເຂົາເຫັນຢູ່ໃນຊີວິດເຈົ້າພໍແຮງແລ້ວ. ເຈົ້າຍ່າງໄປ ເຈົ້າຖືກປິ່ນປົວແລ້ວ, ເປັນເກືອ ເປັນແສງສະຫວ່າງສຳລັບຄົນຢູ່ໃນຄວາມມືດນີ້. ແລ້ວເພື່ອເປັນຫຼັກຖານໃຫ້ທຸກຄົນເຫັນວ່າເຈົ້າດີສະອາດພະຍາດ, ຈົ່ງຖວາຍເຄື່ອງບູຊາຕາມທີ່ໂມເຊໄດ້ສັ່ງໄວ້. ຈົ່ງມານະມັດສະການເຮົາ ແລະ ຕິດຕາມເຮົາໄປ. ບໍ່ແຕກຕ່າງກັບຫຍັງຊາຍຄົນໜຶ່ງທີ່ຢູ່ໃນກິດຈະການບົດທີ 3 ນັ້ນ ຄືກັນນະກໍໄດ້ ອາຈານ. ກິດຈະການບົດທີ 3 ນັ້ນ ຜູ້ນີ້ກໍເປັນພະຍາດເທົ່າໃດປີມາຄືກັນ. ກິດຈະການບົດທີ 3 ນີ້ ລາວເປັນພະຍາດຕັ້ງແຕ່ເກີດມາ, ນັ່ງຂໍທານຢູ່ໃນປະຕູພະວິຫານນະ. ຄົນຂໍທານນີ້ບໍ່ແມ່ນຄົນ, ຄົນຂໍທານນີ້ເປັນຄົນນີ້ເຄື່ອນໄຫວບໍ່ໄດ້, ເປັນຄົນພິການ. ຄົນຂໍທານນີ້ ຄົນພິການກັບຄົນພະຍາດເປັນອັນດຽວກັນຄືກັນນະ, ເປັນພະຍາດດຽວກັນນະ, ພິການກໍເປັນພະຍາດຄືກັນ. ລາວຂໍນຳຄົນສິນທຳຢູ່ຕໍ່ໜ້າພະວິຫານ, ເຂົາຫາມາໄວ້ໃຫ້ເປັນຫຍັງ? ກໍເພາະຄົນໃຈບຸນ, ຄົນສາສະໜາເຂົາຈະເອົາເງິນປ້ອນໃຫ້, ເອົາເງິນລ້ຽງ. ເງິນນີ້ປົວພະຍາດບໍ່ໄດ້, ເງິນນີ້ ເຮົາຮູ້ພໍແຮງແລ້ວ. ຄັນເງິນປົວພະຍາດໄດ້ ພະເຢຊູຄຣິດບໍ່ມາຕາຍຢູ່ໄມ້ກາງແຂນດອກ. ເພາະສະນັ້ນລະວັງ, ລະວັງ. ເງິນນີ້ບໍ່ໄດ້ປົວພະຍາດ, ແຕ່ເລືອດພະເຢຊູຄຣິດປົວພະຍາດ. ເພາະເອົາມາປະໄວ້ຕໍ່ໜ້າພະວິຫານ ເພື່ອໃຫ້ຄົນໃຈບຸນ, ຄົນສິນທຳ, ພວກສາສະໜາຄຣິສຕຽນ, ພວກສາສະໜາຢິວ ເຂົາກໍປ້ອນເງິນໃຫ້ທຸກມື້, ທຸກມື້, ທຸກມື້. ກໍກິນໄປຫັ້ນແຫຼະ ກໍພະຍາດຄືເກົ່າ, ກໍຍ່າງບໍ່ໄດ້ຄືເກົ່າ. ເມື່ອມື້ນັ້ນ ໂຢຮັນກັບເປໂຕຍ່າງໄປ ແລ້ວເຫັນລາວ, ລາວກໍແນມເບິ່ງວ່າ ໂອ້ ຜູ້ນີ້ຄົນຂອງພະເຈົ້າ, ຂ້ານ້ອຍຄືຊິໄດ້ຫຼາຍຈາກຜູ້ນີ້ລະ, ເພາະພວກນີ້ເປັນຄົນພະເຈົ້າ. ຖືກຕ້ອງ, ລາວຈະໄດ້ຫຼາຍ, ແຕ່ລາວບໍ່ໄດ້ເງິນ, ລາວໄດ້ເໜືອເງິນອີກ. ແລ້ວພະເຢຊູວ່າ ແລ້ວເປໂຕກັບໂຢຮັນວ່າ ເຫັນລາວວ່າ ເຫັນລາວເປັນພະຍາດນະ, ພະເຈົ້າກໍດົນໃຈພະວິນຍານ, ເຕັມໄປດ້ວຍພະວິນຍານໂລດ. ເຈົ້າແນມເບິ່ງເຮົາ, ເງິນຄຳເຮົາບໍ່ມີ, ເປໂຕວ່າ, ໂຢຮັນວ່າ, ເງິນຄຳເຮົາບໍ່ມີ, ແຕ່ສິ່ງທີ່ເຮົາມີເໜືອນັ້ນ ຄືນາມອົງພະເຢຊູຄຣິດ. ຈົ່ງລຸກຂຶ້ນ ແລ້ວເອົາບ່ອນນອນເຈົ້າຍ່າງໄປ. ລຸກຂຶ້ນປຸບປັບ ພະເຈົ້າປິ່ນປົວເລີຍ. ນີ້ ພະເຈົ້າລ້າງ ເປັນພະຍາດຂີ້ທູດ, ເປັນພະຍາດເປຍລອຍ, ລ້າງເລີຍນີ້, ຍ່າງໄດ້ມາໄດ້, ທຳມາຫາກິນໄດ້. ເປັນຫຍັງບັດທຳມາຫາກິນໄດ້? ເປັນຫຍັງ? ເຮົາບໍ່ໄດ້ຂາດເຂີນອັນໃດເລີຍ. ເພາະພະເຈົ້າໃຫ້ສະຕິປັນຍາ, ພະເຈົ້າໃຫ້ຊ່ວຍເຮົາ, ພະເຈົ້າອວຍພອນເຮົາ, ເພາະເຮົາເປັນລູກພະເຈົ້າ. ແມ້ແຕ່ເສັ້ນຜົມເສັ້ນໜຶ່ງກໍບໍ່ໃຫ້ເສຍ. ພະຄຳພີບອກວ່ານົກຢູ່ເທິງອາກາດນັ້ນ ມັນຕົກລົງມາກໍພະເຈົ້າອະນຸຍາດ. ມັນຢູ່ເທິງກໍພະເຈົ້າອະນຸຍາດ. ແລະເຮົາຄືກັນ, ຖ້າຜູ້ໃດເປັນລູກພະເຈົ້າ ແລະຕິດຕາມພະເຈົ້າ, ໃຫ້ພະເຈົ້າເຕັມຮ້ອຍ, ພະເຈົ້າໃຫ້ເຮົາເຕັມຮ້ອຍຄືກັນ. ຂ້ານ້ອຍເຄີຍບອກຫຼາຍເທື່ອກ່ຽວກັບນັກຮຽນ. ນັກຮຽນຈົບໂຮງຮຽນພ້ອມກັນ, ບໍ່ມີຈັກຄົນດອກ ເຂົາຈະໄດ້ຄວາມຮູ້ເທົ່າທຽມກັນເບິດ. ຜູ້ໃດທຸ່ມເທໃສ່ສ່ຳໃດ, ເຂົາຈະໄດ້ອອກມາສ່ຳນັ້ນ. ເຂົາທຸ່ມເທໃສ່ເຕັມຮ້ອຍ, ເຂົາກໍໄດ້ຮ້ອຍອອກມາຄວາມຮູ້ນັ້ນ. ຄວາມບາບເຮົາຄືກັນ, ເຮົາໃຫ້ພະເຈົ້າເບິດ, ເຮົາກໍຖືກພົ້ນ, ເຮົາໄດ້ໄຖ່, ຖືກໄຖ່, ເຮົາກໍເປັນຄົນສະອາດ. ເຮົາໃຫ້ພະເຈົ້າເຄິ່ງໜຶ່ງ, ໃຫ້ເຮົາເຄິ່ງໜຶ່ງ, ເຮົາກໍບໍ່ໄດ້ຫຍັງເລີຍ ເພາະພະເຈົ້າຈະບໍ່ມີສ່ວນກັບຄວາມບາບ. ຈະຊິຄິດວ່າ ຂ້າສອງເຈົ້າບ່າວສອງນາຍ ເປັນໄປບໍ່ໄດ້. ນີ້ລະ ຊາຍຄົນນີ້ລະ ລາວຕາຍໃຈກັບພະເຈົ້າ. ລາວບອກວ່າ ຖ້າພະອົງຢາກປົວກໍປົວ ຖ້າພະອົງບໍ່ຢາກປົວກໍບໍ່ປົວ ມັນຂຶ້ນກັບພະອົງ. ມາຫາພະເຢຊູຄຣິດກົ້ມລົງປັບໂລດ ບໍ່ໄດ້ມີຄຳຖາມຈັກໜ້ອຍ ເພາະຫົວໃຈຕອບແລ້ວພໍແຮງວ່າ ພະອົງຊົງເປັນພະເຈົ້າ ປິ່ນປົວຂ້ານ້ອຍໄດ້ທຸກເວລາ. ເຮົາຄືກັນ ເປັນພະຍາດ ໃຫ້ພະຄຣິດປົວ. ຖ້າພະຄຣິດບໍ່ປົວ ແລ້ວຈະໃຫ້ໃຜປົວ? ເພາະພະຍາດນີ້ຈັບບໍ່ໄດ້ ບາຍບໍ່ໄດ້ ຕາບໍ່ເຫັນ ໝໍກໍປົວບໍ່ໄດ້ ເພາະພະຍາດນີ້ມັນເປັນພະຍາດຝ່າຍວິນຍານ. ຂອບຄຸນ ແລະ ສັນລະເສີນພະອົງ ຂໍພະເຈົ້າຮັບພະກຽດ. ໂຣມບົດ 11 ຂໍ້ 36 ໄດ້ບອກວ່າ ດ້ວຍວ່າສິ່ງສາລະພັດເປັນມາຈາກພະອົງ ມີມາດ້ວຍພະອົງ ສຳລັບພະອົງ. ຂໍໃຫ້ພະສະຫງ່າລາສີຈົ່ງເປັນຂອງພະອົງຕະຫຼອດໄປເປັນນິດເທີນ. ອາເມນ. ຂອບຄຸນພະເຈົ້າ. ເຫັນບໍ່? ຢູ່ໃນພະຄຳພີນະ ພວກຟາຣິຊາຍນະ ເຂົາເປັນຄົນຮູ້ຈັກເລື່ອງພະຄຳຂອງພະເຈົ້າ ເລື່ອງພະຄຳພີນະ ບັນຍັດຮູ້ຫຼາຍຂະໜາດ. ກັບພະຍາດໜຶ່ງອີກຄືກັນຫັ້ນຂະໜາດ ເປັນພະຍາດນະ ບໍ່ຖືກປິ່ນປົວຈັກເທື່ອ ບໍ່ຖືກເປະ ບໍ່ຖືກໄຖ່ ບໍ່ຖືກປ່ຽນແປງຈັກເທື່ອ. ຖ້າຊີວິດເຮົາບໍ່ປ່ຽນແປງແລ້ວ ກໍຊິມີຄວາມໝາຍຫຍັງເຮົາມາຫາພະຄຣິດ? ຂອບຄຸນພະເຈົ້າ. ຮ່ວມໃຈກັນອະທິຖານ.